ຈະຕັກໄວ້ອາບບໍ່? ຕັກຖ້າຜົວ. ຕັກຖ້າຜົວ. ເບິ່ງ ອ້າຍຊິຕັກໃຫ້ນີ້. ເຈົ້າຊິຕັກເອງ? ບໍ່ໃຫ້ຕັກອີກ. ຢ້ານບ່າວເມື່ອຍ. ອ້າຍບໍ່ເມື່ອຍດອກ. ຝົນຕົກບໍ່ທາງເຊໂນ? ຕົກແລ້ວ ຝົນຕົກ. ເຂົາບໍ່ຊ່ອຍ ພໍ່ລູກແພດໂທມາ. ເບິ່ງ ຊິສອນວິທີການນີ້ ນີ້ ເຈົ້າຈັບເຊືອກສ່ວນໜຶ່ງນີ້ ນີ້ ນີ້ ເບິ່ງ ຍັບອອກ ນີ້ ແລ້ວຖິ້ມປາກມັນລົງໂລດນີ້ ເດ້ ຈື່ເດີ ວິທີການນະ. ເບິ່ງ ອ້າຍສາທິດໃຫ້ເບິ່ງອີກເທື່ອໜຶ່ງເດີ. ບໍ່ເປັນ ເຈົ້າຕັກຖິ້ມລົງໄປໂລດນີ້. ນີ້ ມືໜຶ່ງນີ້ ເຈົ້າຈັບເຊືອກນີ້ ໂດຍ ເຈົ້າຈັບໄວ້ ແລ້ວເຈົ້າຖິ້ມປາກມັນລົງໂລດ. ໂດຍ ນັ້ນເດ້ ເຈົ້າຖິ້ມໂລດນີ້ ເປັນແລ້ວ. ໄດ້ຢູ່ ໂຄກບໍ່ໃຫຍ່ ມັນບໍ່ໜັກເນາະ. ເບິ່ງຊິເຮັດໃຫ້ເບິ່ງງ່າຍແຕ່ລະເທື່ອນະ. ນັ້ນເດ້. ເອົາ ລອງເບິ່ງ ຊິເປັນບໍ່? ຈັບເຊືອກສ່ວນໜຶ່ງຈົນສຸດເດີ. ນັ້ນເດ້ ເຈົ້າຖິ້ມໃສ່ຫວ່າງບໍ່ມີຂີ້ເຫຍື້ອແໝ. ສອນນ້ອງເພິ່ນຕັກນ້ຳ. ຫວ່າງໃດບໍ່ມີຂີ້ເຫຍື້ອ ເຈົ້າກໍແນມຖິ້ມລົງຕຶບ ຕຶບເລີຍ ເບິ່ງ. ຫັ້ນ ບອກໃຫ້ຈັບກົ້ນມັນ ເອີຍ. ໂດຍ ພີ່ນ້ອງ ຕອນນີ້ກໍຄ່ຳມືດແລ້ວ ເຮົາຍັງມາອັບເດດນ້ອງຕຸກຢູ່ ພີ່ນ້ອງເອີຍ. ເພິ່ນມາຫິວນ້ຳ ພີ່ນ້ອງເອີຍ. ສ້າງເມືອໃຊ້ ເພິ່ນຊິເຮັດຫຍັງເນາະນີ້. ຄ່ຳແລ້ວ ພີ່ນ້ອງ ຝົນຕົກຮຳເຂົ້າຢູ່. ໂອ້ຍ ຕາຍ ຕາຍ ພີ່ນ້ອງເອີຍ. ເຈົ້າຊິເຮັດຫຍັງນີ້ນ້ອງລະ? ຕັກນ້ຳ. ຈະຕັກໄວ້ອາບບໍ່? ຕັກຖ້າຜົວ. ຕັກຖ້າຜົວ. ເບິ່ງ ອ້າຍຊິຕັກໃຫ້ນີ້. ເຈົ້າຊິຕັກເອງ? ບໍ່ໃຫ້ຕັກອີກ. ຢ້ານບ່າວເມື່ອຍ. ອ້າຍບໍ່ເມື່ອຍດອກ. ຝົນຕົກບໍ່ທາງເຊໂນ? ຕົກແລ້ວ ຝົນຕົກ. ເຂົາບໍ່ຊ່ອຍ ພໍ່ລູກແພດໂທມາ. ເບິ່ງ ຊິສອນວິທີການນີ້ ນີ້ ເຈົ້າຈັບເຊືອກສ່ວນໜຶ່ງນີ້ ນີ້ ນີ້ ເບິ່ງ ຍັບອອກ ນີ້ ແລ້ວຖິ້ມປາກມັນລົງໂລດນີ້ ເດ້ ຈື່ເດີ ວິທີການນະ. ເບິ່ງ ອ້າຍສາທິດໃຫ້ເບິ່ງອີກເທື່ອໜຶ່ງເດີ. ໂດຍ ບໍ່ເປັນ ເຈົ້າຕັກຖິ້ມລົງໄປໂລດນີ້. ນີ້ ມືໜຶ່ງນີ້ ເຈົ້າຈັບເຊືອກນີ້ ໂດຍ ເຈົ້າຈັບໄວ້ ແລ້ວເຈົ້າຖິ້ມປາກມັນລົງໂລດ. ໂດຍ ນັ້ນເດ້ ເຈົ້າຖິ້ມໂລດນີ້ ເປັນແລ້ວ. ໄດ້ຢູ່ ໂຄກບໍ່ໃຫຍ່ ມັນບໍ່ໜັກເນາະ. ເບິ່ງຊິເຮັດໃຫ້ເບິ່ງງ່າຍແຕ່ລະເທື່ອນະ. ນັ້ນເດ້. ເອົາ ລອງເບິ່ງ ຊິເປັນບໍ່? ຈັບເຊືອກສ່ວນໜຶ່ງຈົນສຸດເດີ. ນັ້ນເດ້ ເຈົ້າຖິ້ມໃສ່ຫວ່າງບໍ່ມີຂີ້ເຫຍື້ອແໝ. ສອນນ້ອງເພິ່ນຕັກນ້ຳ. ຫວ່າງໃດບໍ່ມີຂີ້ເຫຍື້ອ ເຈົ້າກໍແນມຖິ້ມລົງຕຶບ ຕຶບເລີຍ ເບິ່ງ. ຫັ້ນ ບອກໃຫ້ຈັບກົ້ນມັນ ເອີຍ. ເຂົ້ານ້ອງສຸກລະ. ເຂົ້າສຸກລະ. ໂດຍ ຊ່ວຍລະ. ໂດຍ. ພີ່ນ້ອງ ໃຜແທ້ນີ້? ຊື່ເພິ່ນແນວໃດຮູ້ບໍ່? ຊື່ເພິ່ນ ເອື້ອຍເພິ່ນ. ໂດຍ. ເປັນໃດພີ່ນາງ ອັນປ້າເຈົ້າຄືບໍ່ເຫັນອອກມາໜຶ້ງເຂົ້າຄ່ຳແລ້ວກໍໄດ້? ເພິ່ນໜຶ້ງເຂົ້າຄ່ຳ ຜົວນ້ອງນະ. ເຈົ້າລະໜຶ້ງຖ້າຜົວໄວ້ເນາະ ຢູ່ນຳກັນກໍໜຶ້ງໃຜໜຶ້ງມັນ ແທ້ເຈົ້າກໍໄດ້ເນາະ. ໂດຍ. ໜຶ້ງຮວດດຽວກັນແລ້ວລະ ຢູ່ນຳກັນແບບນີ້ ໃນອະນາຄົດຕ້ອງເຮັດຮົ້ວແບບນີ້ ມັນຈັ່ງອັນບໍ່ອາຍກັນ. ໂດຍ. ເພາະວ່າດິນມັນກວ້າງ ເຮັດໂຕລະ 20 ແມັດ ສອງຕອນ ໂອ້ຍ ກວ້າງແຮງ ດິນ ເຮັດໄດ້ຮອດຕຶກ ເຮັດໄດ້ຮອດຄອນໂດ ນ້ອງຕຸກເອີຍ. ເບິ່ງແດ່ ແດນພຸ້ນ 40 ຄູນ 40. ສົມມຸດເອົາ 20 ຄູນ 40 ບາດນະ ປາດຕະ ມັນໄປຮອດໃສຈັ່ງວ່າ 40 ມັນກວ້າງແຮງອີ່ຫຼີນີ້ 40 ຄູນ 40 ຫຼື 20 ຄູນ 20 ວະ 40 ຄູນ 40 ປາດຕະ ສົມມຸດໂຕນີ້ເຮັດ 20 ຍາວໄປ ແລ້ວເອົາໄປຕັດກາງອີກເຮັດ 20 ໄດ້ສີ່ຕອນ ແມ່ນບໍ່? 20 ກັບ 20 ບໍ່? ໄດ້ສີ່ຕອນ ເຮັດຕອນລະ 10 ແມັດເນາະ. ໂດຍ ຂີ້ກຽບ ໂອ້ ບໍ່ຍອມອອກມາເລີຍ ເມຍບ່າວໄລ ຖ່າຍໃຫ້ FC ເບິ່ງນີ້ກໍໄດ້. ໃສອັນນັ້ນນະ ເຄື່ອງເຈົ້າໄດ້ມາໃໝ່ນະ ມີຫຍັງແດ່ ຄືກອງໃຫຍ່ແທ້ນະ ຂໍເບິ່ງນຳໜ່ອຍກວ່າ. ທີ່ນອນ ໂດຍ ກັບຜ້າຫົ່ມ ໂດຍ ປາດໂທ້ ແລ້ວກໍໝອນ ໝອນພ້ອມ ຜ້າຫົ່ມພື້ນນ້ອຍນີ້ ແມ່ນຫຍັງຊັ້ນນະ ຜ້າຫົ່ມຄືກັນ. ເພິ່ນບອກນ້ອງວ່າ ເກັບໄວ້ຍາມເກີດລູກພຸ້ນ ຍາມໜາວແຫຼະ ຕໍ່ໄປນີ້ອີກບໍ່ເກີນກີ່ເດືອນກໍໜາວ. ຍັງມີເດ້ຜ້າຫົ່ມ ເພິ່ນ ຫຍັງຫັ້ນນະ ເຂົາເກັບເຂົ້າໄວ້ ເລີຍຊິເອົາກະສອບໃສ່ເຄື່ອງ ມັນກໍຄາຍແລ້ວນາງ ໃນເຄື່ອງອັນທຳງານຊື່ບໍ່? ໂດຍ ເຄື່ອງທຳງານ. ໄກ່ນີ້ກະເອົາເລື້ອຍໆເນາະ. ມັນມັກຂັນເນາະ. ໂດຍ. ເຈົ້າກະດຸມ້ຽນເຮືອນມ້ຽນຊານຍາມແລງເນາະ ມັນຫາກບໍ່ມີບ່ອນ ບໍ່ມີບ່ອນໃຫ້ມ້ຽນຊື່ໆ. ປົກກະຕິຫວ່າງນີ້ກໍຫາແປ້ນມາໃສ່ ພໍໄດ້ນັ່ງກໍບໍ່ໄດ້ ຫວ່າງນີ້ພີ່ນ້ອງ. ໄປຊື້ແປ້ນແພງຢູ່ເດ້. ໂອ້ ກະແນວມັນແຫຼະເນາະ. ໂທ້ ພີ່ນ້ອງເອີຍ ໄມ້ກວາດກໍບໍ່ມີ. ອອກຄົວໃໝ່ໃຫ້ຕັ້ງແຕ່ຈັ່ງຊີ້ລະ ຄຸແຂງແອ່ງເຂົ້າມາບໍ່ມີແລ້ວ ອອກຄົວໃໝ່ໃຫ້ພີ່ນ້ອງ. ເບິ່ງເອົາຕູບເພິ່ນຕຽມຊິຢູ່ກຳພີ່ນ້ອງເອີຍ. ໄປຫາເກັບເຄື່ອງເກົ່າອີ່ຫຍັງ ໝໍ້ກໍໄດ້ໃໝ່ບໍ່ນີ້? ແມ່ນ. ສາດພ້ອມໄດ້ຫາເນາະ. ໂອ້ ຍິນດີນຳເດີ ໄດ້ຫຼາຍອັນຫຼາຍຢ່າງຢູ່ຊັ້ນນະ ມື້ນີ້ກໍໄດ້. ປາດໂທ້ ຟ້າເຫຼື້ອມເນາະ. ໂອ້ ທາງຫຼັງບ້ານພີ່ນ້ອງເອີຍ ແປນຄັກ ຈັກແມ່ນຫຍັງ ສວນຫຍັງ ສວນອ້ອຍເພິ່ນບໍ່? ແມ່ນ. ຕຽງນ້ອງໄລເພິ່ນກໍໄດ້ ມັດເອົາແບບນີ້ໃສ່ເສົາດຽວ ໂດຍ ວາງໂຕະກິນເຂົ້າເພິ່ນກໍໄດ້ ກະເດີງ. ໂອ້ຍ ຕົກທັບເຈົ້າກໍເປັນເລື່ອງອີກແລ້ວ ເຈົ້າແຮງນ້ອຍຢູ່. ແຜນໃຜມັດເອົາແບບນີ້ ແຜນລາວບໍ່? ໂດຍ. ໂອ້ ເຈົ້າໄດ້ອັນໃໝ່ມາແລ້ວ ເກັບອັນເກົ່າໄວ້ເລີຍ. ເກັບໄວ້ ເອົາໄປປັ່ນ. ຕ້ອງໄດ້ຈ້າງປັ່ນເດ້ຢູ່ບ້ານ. ຈ້າງປັ່ນ. ໂດຍ. ແຂ່ງຝົນເມືອແລ້ວບາດນີ້ຂ້ອຍ ໂອ້ຍ ຝົນໜາວກໍຕົກທີ່ເນາະ. ສ່ຳຊິປຽກບາດນີ້ເຂົ້າ. ເພິ່ນມີໂທລະທັດເບິ່ງບໍ່ ອັນຜິນ ອັນປາເຈົ້ານະ? ບໍ່ ເພິ່ນໝົກຢູ່ໃນນີ້. ນອນຄາດ ໝອນເຈົ້າຕັ້ງມັນເປັນສີດຳບໍ່ ຫຼືຕັ້ງມັນດຳ? ໝອນນີ້ ຮະ ແຕ່ເຫິງວ່ະ. ປາດໂທ້ ພີ່ນ້ອງ ມັນກະດຳໂພດ ເຫັນວ່າກະໄດ້. ໂອ້ຍ ເມື່ອຍຫົວໃຈເດ້ ພໍ່ກັນຍິ່ງມາໂຊບໍ່ສຳບາຍຢູ່ ກ່ຽວເຂົ້າເບິດຄູ່ໄຮ່ເລີຍ ເບິດທົ່ງເລີຍ. ຮຳຖືກຝົນເບິດ ນີ້ເນາະຊີວິດ. ເບິດຈັກຖົງແລ້ວ? ເຂົ້າປູກສາມສອບ ກ່ຽວຄູ່ກົກເລີຍ. ຈັກສອບ? ສາມ ແລ້ວຝົນຮຳຄູ່ເມັດດຽວນີ້ ເຂົ້າອ້າຍນະ. ເຂົ້າດຳເດ້ຫວາ? ກໍເຂົ້າດຳແຫຼະນະ ແບບວ່າກ້ານະ ສາມສອບນະ ຫວ່ານນະ ເອົາດຳນະ. ແຕ່ຊິວ່າແນວໃດ ກ້າສາມສອບ. ຄິ້ວເຈົ້າບໍ່ເຊັດເນາະ ຂີ້ຖ່ານໄຟຫຼືສັກລາຍບໍ່? ຂີ້ຖ່ານໄຟ ມາຊ່ວຍໜາກ່ອນ. ຂີ້ຖ່ານໝໍ້ໜຶ່ງແລ້ວເນາະ. ໂດຍ. ນີ້ນະ ຊີວິດນ້ອງກະຕຸກ ພີ່ນ້ອງ ເພິ່ນຢູ່ແບບບໍ່ໄດ້ມີໝູ່ມີພວກເລີຍຕັ້ງແຕ່ເກີດ ເອົານ້ອງເອົາເອື້ອຍເປັນໝູ່ ແຕ່ວ່າພໍແຍກຈາກກັນມາກໍຢູ່ກັບຜົວບາດ ຂາດຜົວແລ້ວກໍຢູ່ຜູ້ດຽວ ເມາະແມະໆໄປ. ໂອ້ ເນາະ ພີ່ນ້ອງ ເກັບໄປຊະ ເກັບສາກກະເບືອກ່ອນ. ກາງຄືນມັນກໍຮຸ່ງດີຢູ່ບໍ່ ໄຟໂຊລານະ? ມື້ຄືນນີ້ກໍເປັນຫຍັງມັນບໍ່ຢາກ ບໍ່ຮຸ່ງ. ມັນເບິດ ຝົນຖືກມັນບໍ່? ເບິດແບັດບໍ່? ຢ້ານຝົນຖືກ. ລະວັງຫົວຕົວເອງ. ໂອ້ຍ ທ້ອງໃສ່ຢູ່ແຮງເຮັດນັ້ນເຮັດ ເຊັດ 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 ເຊັດ. ສຽງເປີດ ຂຽງເຈົ້າບໍ່ນະ? ໂອ້ຍ ຂຽງ ທາງນີ້ທາງໜ້າ ຂຽງສູ້ຊີວິດເນາະ. ອ່ະ ໃຫ້ຖາມຕົງໆອີກຄັ້ງໜຶ່ງ ເຈົ້າບໍ່ໄດ້ຄິດຮອດນ້ອງຕິກນ້ອງມິກບໍ່? ກໍຄິດຮອດຢູ່. ຄິດຮອດຢູ່. ໂດຍ. ແລ້ວໂທຫາກັນດຸຢູ່ບໍ່? ໂທຫາເພິ່ນກໍບໍ່ໄດ້ຮັບນ້ອງ. ສາເຫດນະເນາະ. ໂດຍ. ເພິ່ນກໍ ແປງຂຽງໃໝ່ກ່ອນ. ເຈົ້າປາດປູປາດປາ ຊອຍນັ້ນຊອຍນີ້ ກໍແມ່ນຂຽງອັນນີ້ແຫຼະ. ໂດຍ. ໂອ້ໂຕ ພີ່ນ້ອງເອີຍ ຊິວ່າແນວໃດລະ. ຕົ້ມໄວ້ກິນກັບແຈ່ວເອົາ. ໂດຍ. ແຈ່ວກົບແຈ່ວຂຽດກໍກິນ. ມີແຈ່ວແລ້ວບໍ່? ຮະ? ມີແຈ່ວກົບແຈ່ວຂຽດ. ມັນມີເຫຼັກກະປູ ງັດເຫຼັກກະປູອອກແມ່ ມັນໄປຖືກພ້າເຈົ້ານະ. ງັດເປັນບໍ່? ແບງຊິໃຫ້ລອງເອົາ ເກັບມາໄດ້ຂຽງ ຂຽງສູ້ຊີວິດ. ເກັບເອົາເນາະ. ໂດຍ. ຄ່ຳມານີ້ເຈົ້າກໍບໍ່ໄດ້ເບິ່ງໂທລະທັດແຫຼະ. ໂດຍ. ບໍ່ຍ່າງລົງໄປເບິ່ງຢູ່ເຮືອນປູ່? ບໍ່. ໄກບໍ່? ໂດຍ. ຄ້ານຍ່າງເນາະ. ຄ່ຳມາລະນອນ. ເຮົານະ ເຮົາຢາກໄດ້ລົດຖີບ. ຖີບອອກນອກມັນຈະງ່າຍ. ກໍແມ່ນຄວາມເຈົ້າເດ້ລະເນາະ. ຖີບ ເຂົ້າໃນບ້ານ ແບບວ່າຢາກນ້ຳສົ້ມກໍຂີ່ລົດໄປຊື້ເນາະ. ຝາກຜູ້ໃຫຍ່ໃຈດີນີ້ເດີພີ່ນ້ອງ ຊື້ລົດຖີບເຂົ້າມາໃຫ້ນ້ອງແດ່. ຍ່າງກໍໄກ ຄັນລົດຖີບກໍງ່າຍ ເບິດຝົນແລ້ວແຮ່ງງ່າຍເນາະ. ໂດຍ. ເຈົ້າຂີ່ເປັນບໍ່ລົດຖີບກໍໄດ້? ຂີ່ເປັນ. ຊິບໍ່ເມື່ອຍກໍດອກ ຍ່າງໄປຊື້ນ້ຳສົ້ມເວລາຜົວບໍ່ຢູ່ເນາະ. ໂດຍ. ລົດຖີບກາຕີນເຈົ້າເຖິງນີ້ແລ້ວ ລົດຖີບຮາມທຳມະດານະເນາະ. ໂດຍ. ມັນກໍບໍ່ລົ້ມເລີຍ. ມື້ເຊົ້າເດີກໍຢືມລົດຖີບເພິ່ນອອກໄປຊື້. ລົດຖີບໃຜລະ ເຈົ້າຢືມ? ລົດຖີບເພິ່ນ ເພິ່ນມາສາກແບັດນຳແຫຼະ. ລົດຖີບໄຟຟ້ານະບໍ່? ລົດຖີບ ຖີບແຫຼະ. ເພິ່ນມາຂໍສາກແບັດນຳເຮືອນອັນອ້າຍໄລນີ້. ໂດຍ. ເພິ່ນກໍເລີຍຖາມນ້ອງວ່າຊິໄປໃສ ນ້ອງຕອບວ່າຊິອອກນອກ. ເຈົ້າຍ່າງອອກເຈົ້າບໍ່ເມື່ອຍບໍ່? ກໍເມື່ອຍ ເອົາ ນ້ອງວ່າຄືນີ້. ໄດ້ລົດຖີບເອື້ອຍວ່າ ມາໄວໆເດີວ່າ ເຮົາພາເມືອ. ນ້ອງກໍເລີຍຕອບວ່າ ໂດຍວ່າ ນ້ອງກໍເລີຍຖີບໄປຄາວດຽວ ນ້ອງກໍຮອດບ້ານແລ້ວ. ນ້ອງມາຄາວດຽວ ຄັນຍ່າງນີ້ ຍ່າງຕອນ 6 ໂມງໄປເຂົ້າ 7 ໂມງກໍ ໂອ້ຍ 10 ໂມງມາຮອດເຮືອນ. ມັນໄກເດ້ລະ. 10 ໂມງຊິມາຮອດເຮືອນ ກັບມາແລ້ວກໍເລີຍກິນເຂົ້າ. ຄັນຖີບບໍ່ຖີບ ບໍ່ຮອດນະໂມງ ສຳນ້ອງຖີບ ກໍມາຮອດແລ້ວເນາະ. ໂດຍ. ລົດຖີບເຂົານີ້ບໍ່? ລູກຜູ້ໜຶ່ງອີກ ເຂົາມາແຕ່ໂຮງຮຽນລະເນາະ. ສະບາຍແລ້ວ. ແລ້ວນ້ອງໄຊເພິ່ນຂີ່ລົດຫຍັງໄປທຳງານນະ? ມີລົດໄຖ. ແມ່ນນະມາສຽງລົດໄຖນີ້ເນາະ. ຢ້ານບໍ່ແມ່ນນ້ອງວ່າ. ແມ່ນ ມັນຄ່ຳແລ້ວ. ລົດໄຖຫຍ້າເດ້. ເພິ່ນຊິຈອດໄວ້ຢູ່ພຸ້ນບໍ່ ຄັນມາ? ໂດຍ. ເພິ່ນກະ ເພິ່ນຂີ່ລົດຈັກມາບາດ. ແລ້ວເພິ່ນກໍມາຕໍ່ລົດຈັກໃນເຮືອນຍ່າຫັ້ນເນາະ. ໂດຍ. ລົດໄຖຖຽງໜ້າ ຖຽງຕົວໄອ້ໜ້າເຮືອນ ຖຽງລຸ່ມນີ້ບໍ່? ໂດຍ. ແມ່ນອີ່ຫຼີເນາະ. ໂດຍ. ເພິ່ນ ວ່າຈະປູກອ້ອຍ. ເປັນເດີ່ນໜ້າເຮືອນເຈົ້າເລີຍເດ້ນີ້ ຄັນສົມມຸດເຈົ້າປູກເຮືອນນີ້. ໂດຍ. ໄປປູກຫັ້ນປູກນີ້ ປູກຜັກອັນນີ້ນະ ຄັກແຮງເນາະ. ໂດຍ. ຫວ່ານຜັກກາດໄປຂາຍ ຜັກຫອມຜັກຫຍັງສົ່ງຕະຫຼາດ ແກງແຮດໃກ້ຊ້ຳ. ເພິ່ນມັກແຕ່ຜັກເສີມ. ບໍ່ແລ້ວ ຜັກຫອມກໍໃສ່ລາບງົວເດ້ຊັ້ນນະ. ແມ່ນ. ຜັກເສີມໄປສົ່ງຢູ່ຮ້ານນັ້ນເດ້. ຮະ ຮ້ານໃນແກງແຮດນີ້ບໍ່? ຂາຍເຝີຂາຍລາບມານະ. ນ້ອງຢາກກິນເຝີ. ເຈົ້າຢາກກິນເຝີ? ໂດຍ. ຖ້ວຍຈັກພັນລະເຝີ? ຖ້ວຍລະ 30 ຫຼືບໍ່ໄດ້ 30 ພັນລະ. ຖ້ວຍ 30 ພັນ. ໂດຍ. ບໍ່ຮອດແລ້ວ ສາຍໃຫ້ 20 ພັນນີ້. ໂດຍ. ໄປຊື້ນ້ຳສົ້ມກິນເດີຊັ້ນນະ. ໂດຍ. ເອົາ ໃຫ້ຊິ ໃຫ້ຊິໄດ້ກັບແລ້ວໄດ໋ບາດນີ້. ໂດຍ. ມັນຄ່ຳແລ້ວ ຝົນຮຳຫົວແລ້ວນີ້. ຊິເຂົ້າ 4 ໂມງ ຈັກເຂົາເລີກຮຽນລະ. 4 ໂມງປາຍ 5 ໂມງແລ້ວ ມັນຄ່ຳແລ້ວ. ເອົ້າ ຈັ່ງໃດກໍສູ້ຕໍ່ໄປເດີ. ໂດຍ. ຢູ່ຜູ້ດຽວ ຫຼືຊິໄປຢູ່ໃສບາດນີ້? ຢູ່ເຮືອນນີ້ແຫຼະ. ຢູ່ເຮືອນນີ້. ໂດຍ. ບໍ່ໄປຫຼິ້ນນຳປ້າເຈົ້າ ຢູ່ໃນເຮືອນພຸ້ນ. ເຄີຍບໍ່ເຂົ້າໄປຫຼິ້ນແຕ່ຄາວເພິ່ນມາຢູ່ນີ້? ເຄີຍ. ເຄີຍໄປຫຼິ້ນຢູ່ຫັ້ນແຫຼະ ມື້ຊະ ບໍ່ວ່າງ ມັນ ບໍ່ວ່າງເທນ. ພໍບໍ່ເຫງົາເນາະ. ໂດຍ. ໄປຫຼິ້ນນຳລູກເພິ່ນ. ໂອ້ ຫຼິ້ນນຳເພິ່ນໂລດ ເປັນແນວໃດ? ຫຼິ້ນນຳເພິ່ນແດ່ ຫຼິ້ນນຳລູກເພິ່ນ. ເອົາ ໂອເຄຊັ້ນນະ ຢູ່ດີມີແຮງ ໂດຍ ສະບາຍດີ ສະບາຍດີ ກັບກ່ອນນ້ອງ ເດີນທາງປອດໄພເດີບ່າວເດີ ໂດຍ ຂອບໃຈຫຼາຍໆ ເຈົ້າກໍໄດ້ ເອົາ ພີ່ນ້ອງເອີຍ ເຮົາມາອັບເດດ ມາຖ່າຍຊີວິດເພິ່ນໃຫ້ເບິ່ງ ເພິ່ນໃຊ້ຊີວິດຢູ່ກິນຈັ່ງໃດ ຕອນແລງເພິ່ນກະ ຜົວເພິ່ນໄປເຮັດວຽກເຮັດງານ ພີ່ນ້ອງເອີຍ ເພິ່ນກະໄດ້ເຮັດກິນເຮັດຢູ່ ຖ້າໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟ ພີ່ນ້ອງເອີຍ ໂຕ ຖາມເພິ່ນຫຼາຍອັນຫຼາຍຢ່າງ ພີ່ນ້ອງເອີຍ ເພາະວ່າອີກຢ່າງທາງເພິ່ນເຄີຍຢູ່ ນ້ອງແຕ່ ນ້ອງຕິກ ນ້ອງມິກ ແລ້ວບັດນີ້ເພິ່ນມາຢູ່ຜູ້ດຽວ ພີ່ນ້ອງເອີຍ ເພິ່ນກໍໜ້າຊິເຫງົາ ເວລາຜົວເພິ່ນໄປເຮັດຢູ່ ເຮັດງານເຮັດການເນາະ ຫັ້ນເດ ເພິ່ນກໍໄດ້ ເມືອເພິ່ນກໍຊິໄປຫຼິ້ນຢູ່ ນີ້ ໂທລະສັບໂຕບໍ່ເຕັມໄດ໋ ໂອເຄ ພີ່ນ້ອງເອີຍ ຈົບຄລິບລົງຊ່ຳນີ້ລະ ອັນນີ້ໝູ່ເພິ່ນກໍໄດ້ມີແຕ່ເດັກນ້ອຍ ມາແຕ່ໂຮງຮຽນ ປ.1 ປ.2 ແນວຄົນມັນທໍ່ກັນເດ້ ໂອເຄ ພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງ ສຽງບ່າວບອດກໍບໍ່ຄ່ອຍສຳບາຍປານໃດແບບນີ້ ພີ່ນ້ອງເອີຍ ເຂົ້າກັບຝົນຮຳແລ້ວມັນໜັກໃຈ ເຮັດຫຍັງກໍບໍ່ມ່ວນ ພໍ່ກໍໂຊອີກ ຟ້າກໍດັງລະ ໂອ້ ມືດຕຶບ ຢູ່ຊື່ນາບ່າວບອດເລີຍ.